ຄະນະປະຈຳສະພາແຫ່ງຊາດສະເໜີໃຫ້ລັດຖະບານແກ້ໄຂຫຼາຍບັນຫາ ເປັນຕົ້ນເສດຖະກິດ, ຊີວິດການເປັນຢູ່ຂອງປະຊາຊົນ, ປາກົດການຫຍໍ້ທໍ້ໃນສັງຄົມ ແລະ ການຄຸ້ມຄອງຊັບພະຍາກອນທຳມະຊາດ. ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໂດຍສະເໜີໃຫ້ລັດຖະບານສືບຕໍ່ເອົາໃຈໃສ່ແກ້ໄຂຫຼາຍບັນຫາສຳຄັນ ເປັນຕົ້ນໃຫ້ສືບຕໍ່ປະຕິບັດຄາດໝາຍທີ່ຕິດພັນກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ, ຍົກສູງຊີວິດການເປັນຢູ່ຂອງປະຊາຊົນ, ແກ້ໄຂປາກົດການຫຍໍ້ທໍ້ ແລະ ຄວາມຍຸຕິທຳຂອງສັງຄົມ, ໂດຍສະເພາະການປະຕິບັດກົດໝາຍໃຫ້ມີຜົນສັກສິດ, ເປັນຕົ້ນການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃຫ້ໄດ້ຫຼາຍຂຶ້ນ. ຄະນະປະຈຳສະພາແຫ່ງຊາດຍັງໄດ້ສະເໜີໃຫ້ລັດຖະບານສືບຕໍ່ແກ້ໄຂບາງຄາດໝາຍຂອງແຜນພັດທະນາເສດຖະກິດສັງຄົມ ທີ່ເຫັນວ່າມີຄວາມຄືບໜ້າຊ້າ ແລະ ຈະຕ້ອງໄດ້ເອົາໃຈໃສ່ແກ້ໄຂໃນຕໍ່ໜ້າ ເປັນຕົ້ນ ການເຕີບໂຕຂອງເສດຖະກິດ ເຖິງວ່າລວມຍອດຜະລິດຕະພັນພາຍໃນໄດ້ຕາມແຜນການກໍຕາມ, ແຕ່ລາຍໄດ້ສະເລ່ຍຕໍ່ຫົວຄົນໄລຍະ 5 ປີໄດ້ພຽງ 2,085 ໂດລາຕໍ່ຫົວຄົນ, ມະຕິສະພາ 2,880 ໂດລາຕໍ່ຄົນຕໍ່ປີ. ເນື່ອງຈາກການອ່ອນຄ່າຂອງເງິນກີບ, ການຫັນປ່ຽນໂຄງປະກອບເສດຖະກິດ ເຫັນວ່າຍັງບໍ່ໄດ້ຕາມແຜນ ເປັນຕົ້ນ ຂະແໜງບໍລິການເຕີບໂຕພຽງ 4.52%, ມະຕິສະພາ 6%, ກວມ 36.10% ຂອງ GDP, ມະຕິສະພາ 40.7%. ການຜະລິດໃນຂະແໜງກະສິກຳ ແລະ ອຸດສາຫະກຳຍັງມີຂະບວນການປຸງແຕ່ງໜ້ອຍ, ເຮັດໃຫ້ອັດຕາສ່ວນມູນຄ່າເພີ່ມຈາກການຜະລິດຍັງຕ່ຳ, ປະສິດທິພາບ, ປະສິດທິຜົນ ແລະ ຄຸນນະພາບຍັງບໍ່ທັນສູງ, ບໍ່ທັນຮັບປະກັນການພັດທະນາໄປຕາມທິດສີຂຽວ ແລະ ຍືນຍົງ. ພ້ອມນີ້ຍັງໄດ້ສະເໜີໃຫ້ແກ້ໄຂການຈັດຕັ້ງປະຕິບັດແຜນເງິນຕາ, ເນື່ອງຈາກວ່າການປະຕິບັດມາດຕະການແກ້ໄຂເງິນເຟີ້ ບໍ່ທັນມີການປະສານສົມທົບຢ່າງເປັນລະບົບກັບຂະແໜງການກ່ຽວຂ້ອງເທົ່າທີ່ຄວນ, ໂດຍສະເພາະກັບຂະແໜງການຜະລິດ, ຂະແໜງການຄ້າ ແລະ ມາດຕະການດ້ານຈິດຕະສາດສັງຄົມ. ການຄຸ້ມຄອງເງິນຕາຍັງບໍ່ທັນປະຕິບັດຕາມກົດໝາຍຢ່າງເຂັ້ມງວດ ເປັນຕົ້ນ ການນຳໃຊ້ເງິນກີບ, ການນຳເຂົ້າເງິນຕາຕ່າງປະເທດຈາກການນຳເຂົ້າສົ່ງອອກ ແລະ ການລົງທຶນ. ພ້ອມນັ້ນ, ການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ ເປັນຕົ້ນ ແຮ່ທາດ ເຫັນວ່າຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນເທົ່າທີ່ຄວນ ແລະ ສົ່ງຜົນກະທົບທາງລົບຕໍ່ສິ່ງແວດລ້ອມ ແລະ ສັງຄົມ. ເຖິງວ່າລັດຖະບານຍັງມີຄວາມພະຍາຍາມແກ້ໄຂ, ແຕ່ກໍຍັງມີຫຼາຍບັນຫາທີ່ຍັງຄົງຄ້າງ ແລະ ອື່ນໆ. ພ້ອມນັ້ນ, ຄະນະປະຈຳສະພາແຫ່ງຊາດເຫັນດີໂດຍພື້ນຖານອະນຸມັດດ້ານຫຼັກການ ໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູ ແລະ ພະນັກງານບຳນານ ເພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນ 1 ປີ 2026 ແລະ ອະນຸມັດດ້ານຫຼັກການໃນການດັດແກ້ງົບປະມານປີ 2025.